ຮຽນບັນດາທ່ານທີ່ນັບຖືແລະແພງ, ຕາງໜ້າຄະນະປະຈຳສະພາແຫ່ງຊາດ ໃນນາມຫົວໜ້າກອງເລຂານຸການກອງປະຊຸມ, ຂ້າພະເຈົ້າມີຄວາມປີຕິຍິນດີ ແລະ ຖືເປັນກຽດ ຂໍແຈ້ງມາຍັງບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນຮູ້, ປັນຍາຊົນ ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ແລະ ທຸກພາກສ່ວນ ຮັບຊາບກ່ຽວກັບຜົນສຳເລັດຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ດັ່ງມີເນື້ອໃນດັ່ງລຸ່ມນີ້. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນແຕ່ວັນທີ 6 ຫາວັນທີ 10 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ພ້ອມດ້ວຍບັນດາທ່ານຮອງປະທານສະພາແຫ່ງຊາດ, ໂດຍມີການນຳຂັ້ນສູງຂອງພັກ, ລັດ, ອະດີດການນຳຂັ້ນສູງຂອງພັກ, ລັດ, ສະມາຊິກລັດຖະບານ, ບັນດາທູດຕານຸທູດ ແລະ ອົງການຈັດຕັ້ງສາກົນເຂົ້າຮ່ວມຢ່າງພ້ອມພຽງ. ມາຮອດຕອນບ່າຍຂອງມື້ນີ້, ກອງປະຊຸມໄດ້ສຳເລັດຜົນຢ່າງຈົບງາມ. ກອງປະຊຸມສະໄໝວິສາມັນຄັ້ງນີ້ໄດ້ພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ, ຄືບັນດາທ່ານບັນດາສະຫາຍໄດ້ຕິດຕາມເບິ່ງຂ່າວໄລຍະຜ່ານມາ, ເຊິ່ງມີເນື້ອໃນດັ່ງນີ້. ໜຶ່ງ, ຮັບຟັງບົດລາຍງານຂອງລັດຖະບານກ່ຽວກັບຜົນການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ສອງ, ການພິຈາລະນາຂໍ້ສະເໜີຂອງລັດຖະບານກ່ຽວກັບການຍົກລະດັບບັນຫາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂຶ້ນເປັນວາລະແຫ່ງຊາດ. ສາມ, ການພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍສອງສະບັບ ຄືດັ່ງນີ້. ກົດໝາຍທີໜຶ່ງແມ່ນກົດໝາຍຄັງເງິນແຫ່ງລັດສະບັບສ້າງຂຶ້ນໃໝ່ ແລະ ກົດໝາຍທີສອງວ່າດ້ວຍງົບປະມານແຫ່ງລັດສະບັບປັບປຸງໃໝ່. ກອງປະຊຸມໄດ້ຮັບຟັງການຊີ້ແຈງຂອງທ່ານນາຍົກລັດຖະມົນຕີ, ທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານຈຳນວນເກົ້າທ່ານ, ເຊິ່ງສ່ວນໃຫຍ່ໄດ້ຂຶ້ນຊີ້ແຈງອະທິບາຍຕໍ່ຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ, ເຊິ່ງຕິດພັນກັບຂົງເຂດຄວາມຮັບຜິດຊອບຂອງລັດຖະບານ ແລະ ບັນຫາທີ່ສັງຄົມພວກເຮົາຄວນຈ້ອງມອງ ແລະ ມີຄວາມສົນໃຈຄືທຸກມື້ນີ້. ສະມາຊິກສະພາແຫ່ງຊາດຂອງພວກເຮົາໄດ້ຍົກສູງຄວາມຮັບຜິດຊອບການເມືອງຂອງຕົນໃນການປະກອບສ່ວນຄຳຄິດຄຳເຫັນ ແລະ ລົງຄະແນນສຽງຕໍ່ສີ່ມະຕິ ກໍຄືສີ່ເອກະສານສຳຄັນຂ້າງເທິງ ຄືຂ້າພະເຈົ້າໄດ້ເວົ້າມານັ້ນ, ໂດຍລວມຄະແນນສູງສຸດແມ່ນ 99% ຂຶ້ນໄປ. ລາຍລະອຽດມີດັ່ງນີ້. ໜຶ່ງ, ມະຕິຮັບຮອງເອົາບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ ດ້ວຍຄະແນນສຽງ 99.39%. ສອງ, ມະຕິຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ດ້ວຍຄະແນນສຽງ 99.39%. ສາມ, ມະຕິຮັບຮອງເອົາກົດໝາຍວ່າດ້ວຍຄັງເງິນແຫ່ງລັດ, ເຊິ່ງແມ່ນກົດໝາຍສ້າງໃໝ່ ດ້ວຍຄະແນນສຽງ 99.38%. ສີ່, ມະຕິຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ດ້ວຍຄະແນນສຽງ 100%. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໄລຍະດຳເນີນກອງປະຊຸມ, ມີປະຊາຊົນບັນດາເຜົ່າໄດ້ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ມີທັງໝົດ 153 ສາຍ, ລວມທັງໝົດ ເຊິ່ງ 208 ເລື່ອງນີ້ ເຊິ່ງພົວພັນເຖິງຫຼາຍບັນຫາ, ເຊິ່ງຄະນະຮັບຜິດຊອບກອງປະຊຸມ ກໍຄື ກອງເລຂາກອງປະຊຸມຂອງພວກເຮົາໄດ້ສັງລວມໂດຍຫຍໍ້ ໃນການຄຳຄິດຄຳເຫັນຂອງຜູ້ແທນນັ້ນ ສ່ວນໃຫຍ່ແມ່ນຕໍ່ແຜນພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ ເປັນຕົ້ນແມ່ນບັນຫາໄຟຟ້າເນາະ ຫຼືວ່າລາຄາໄຟຟ້າແພງ, ເສັ້ນທາງຄົມມະນາຄົມເປ່ເພ, ການຂຸດຄົ້ນແຮ່ບໍ່ຖືກຕ້ອງຕາມລະບຽບກົດໝາຍ, ລາຄາສິນຄ້າເຄື່ອງອຸປະໂພກບໍລິໂພກ ແລະ ອື່ນໆ ແມ່ນແພງຂຶ້ນ ຫຼືວ່າສູງຂຶ້ນ, ແລ້ວກໍຕາມມາກໍແມ່ນບັນຫາຢາເສບຕິດ ແລະ ອື່ນໆ ເຊິ່ງແຜ່ລະບາດຢູ່ໃນສັງຄົມເຮົາຢ່າງໜັກໜ່ວງ. ອັນນັ້ນມັນເປັນຄວາມເປັນຫ່ວງເປັນໃຍຂອງສັງຄົມ ແລະ ພໍ່ແມ່ປະຊາຊົນ. ອີກເທື່ອໜຶ່ງ, ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງບັນດາທ່ານທີ່ໄດ້ເອົາໃຈໃສ່ຕິດຕາມການດຳເນີນກອງປະຊຸມສະໄໝວິສາມັນໃນເທື່ອນີ້ຢ່າງຈົດຈ່ອດ້ວຍຄວາມເອົາໃຈໃສ່. ຕາງໜ້າໃຫ້ຄະນະຮັບຜິດຊອບ ກໍຂໍສະແດງຄວາມຂອບອົກຂອບໃຈຈາກທຸກພາກສ່ວນທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ປະກອບສ່ວນເຂົ້າຮ່ວມໃນການປະຕິບັດວຽກງານຕ່າງໆ, ເຮັດໃຫ້ກອງປະຊຸມຄັ້ງນີ້ມີຜົນສຳເລັດຢ່າງຈົບງາມ. ຂໍສະແດງຄວາມຂອບໃຈ ແລະ ຊົມເຊີຍຢ່າງຈິງໃຈມາຍັງສື່ມວນຊົນທຸກສຳນັກຂ່າວທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາ, ມີຄວາມອົດທົນ, ມີຄວາມຮັບຜິດຊອບໃນການຕິດຕາມຢ່າງໃກ້ຊິດ ເພື່ອເກັບກຳຂ່າວ, ເອົາຂ່າວ, ໂຄສະນາຂ່າວ, ອອກຂ່າວ, ເຜີຍແຜ່ຖືກຕ້ອງຕາມລະບຽບຫຼັກການ ແລະ ທັນຕາມກຳນົດເວລາກ່ຽວກັບການດຳເນີນກອງປະຊຸມຄັ້ງນີ້, ເຮັດໃຫ້ສັງຄົມ ແລະ ປະຊາຊົນຮັບຮູ້ທົ່ວເຖິງພໍສົມຄວນ. ສຸດທ້າຍນີ້, ຕາງໜ້າໃຫ້ຄະນະຮັບຜິດຊອບກອງປະຊຸມ ກໍຄືໃນນາມສ່ວນຕົວ, ຂໍສະແດງຄວາມຊົມເຊີຍ ແລະ ຂໍຂອບອົກຂອບໃຈ ອວຍພອນໃຫ້ບັນດາທ່ານຜູ້ນຳພັກລັດ, ພະນັກງານສະມາຊິກພັກ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າ ທັງຢູ່ພາຍໃນ ແລະ ຕ່າງປະເທດ ຈົ່ງມີສຸຂະພາບແຂງແຮງ, ມີອາຍຸໝັ້ນຍືນ, ຈົ່ງປະສົບຜົນສຳເລັດໃນໜ້າທີ່ການງານຂອງຕົນເອງ. ຂໍຂອບໃຈ.